ກິນປີ້ງປານັ້ນລະ ໂປ້ ໄປຊື້ຮອດໂຮຍພຸ້ນ ໂຫດອີ່ຫຼີເດ້ຂ້ອຍນະ. ຂ້ອຍອົດມີໄດ້ ຂ້ອຍກໍໄປໄດ້ເດ້. ອັນເດ້ນີ້ ມີປີ້ງປາ ຕຳໝາກຖົ່ວນີ້ນະ ຫັ້ນນະ ຫັ້ນນະ ອ້ອມກົບອັນນີ້ນະ. ມາເດີ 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 ມາເດີ. ໂອ້ຍ ຄວາມມັນຄັກ ໜຶ້ງໜໍ່ຫ່າ ໜຶ້ງດອກກະຈຽວກໍມີເດ້ພວກເຈົ້າເອີຍ. ເລີ ທາງບ້ານພວກເຈົ້າກໍໄດ້ກິນແລ້ວບໍ່ຫັ້ນນະ ດອກກະຈຽວນັ້ນນະ ຫັ້ນນະ. ມັນລະຄັກເລີຍ ອາຫານລາວ. ມາ ມາ ສູ່ເຈົ້າ ເຮັດຈັດເຄື່ອງເຄາະເຄື່ອງຂາຍ ເຮົາກະຕ້າກະບຸງເວັນໄດ້ພວກເຈົ້າ. ອຶດເຊົ້າພັດໄປຕາເດິກ ອັນນີ້ເອົາບໍ່ຕອງ ແລ້ວກໍເອົາມາມັດປະມັນ ມັນເສື້ອລໍໄປ ຢ່າມັນຫີ ແນວນັ້ນ ແລ້ວຊິເອົາເຮັດລະອຽດລະອອຍແທ້ເດີຂ້ອຍນະ ນະ. ໂຕນີ້ພັດຕິດເນາະ ມັນຈື່ຢູ່ດອກອັນນີ້ນະ. ເອົາອອກໃໝ່ກ່ອນ ແຫມ ມາເສື້ອໂຕນີ້ ມັນຫຼົນຂະລະ ມັນຈື່ຢູ່ດອກ ຄົນລະເຕາະເດ້. ຄົນໂຕນີ້ຄັນນີ້ ສົມເໜີນີ້ ນີ້ ສອງເສັ້ນ ອັນນີ້ ປາກໍສາມເສັ້ນນີ້ ໜຶ່ງ ສອງ ສາມ ອັນນີ້. ໂອ້ຍ ຖ່າຍຄລິບກັນເນາະ ບ້າເອີຍເນາະ ໂຊເດີ. ຮຽບຮ້ອຍ ມັນຍັງເຈາະຫັ້ນນະ ມັດປະ ແລ້ວກໍເອົາຂຶ້ນລໍ ມັນຈະຕົກເດ້ ຕົກຢູ່ຕະຫຼອດ. ມັດອັນນີ້ລະ ເຮັດລະອຽດອັນນີ້ລະ ອອຍອັນນີ້ລະ ຂາຍສົ້ມ ສົ້ມປາໂດ ສົ້ມເໜີ ມື້ອື່ນກັບຜັກຂີ້ເຫຼັກ. ແນວນັ້ນລະເວະກ່ອນນະ ເທົ່ານັ້ນລະເດີ ຊິເຈົ້າເດີ ຢ່າລືມກົດຕິດຕາມເດີ. ປີ້ງປາບາດນີ້ ປີ້ງປາແຫຼະ. ໃສ່ແມ່ລືມປູກເຄື່ອງ ບໍ່ໄດ້ຕົກຂີ້ດິນບໍ່? ຕົກແທ້ໆນັ້ນແຫຼະ. ປີ້ງປາບາດເດີ ປີ້ງຈ້ຳແຈ່ວ ຈະເອົາປາໄປຊື້ເອົາຢູ່ຕາໂຮຍພຸ້ນ ຂີ່ລົດໄປຊື້ເອົາ ເຮັດໄດ້ເລີຍຊະ. ຫາກເຂົາວ່າມັນມີຫຼາຍສ່ຳຫາກໍໃນ ຫາກໍມັນຝົນຕົກຫ່າດຽວເດ້ເນາະ ອັນນີ້ມັນຕົກລຳແລ້ວມັນມີຫຼາຍໄປເລີຍ. ຫາກໍນີ້ຈະ ໂອ້ຍ ຈົນເອົາອັນພີ້ເລີຍ ເອົາອັນກະໂຖຢາງນັ້ນຕັກ ຖືສະດຸງນະ ເຂົາເວົ້ານະ. ກໍຊື້ 50 ພັນ 50 ພັນກໍຢ່າມັນ ປາເມີເດ້ ປາສົດ ມັນແຊບ ປີ້ງກໍແຊບ ປານ້ອຍກໍແຊບ. ອັນນີ້ຍັງບໍ່ທັນໄດ້ປີ້ງໂຕນີ້ ປີ້ງໂຕນີ້ນີ້ ກິນເຂົ້າກັບປີ້ງປາຈ້ຳແຈ່ວ. ຄົນລາວນະ ກິນຂອງສົດໆໂລດ ມັນແນວນັ້ນລະເນາະຊູ. ມາເດີ ຄັນເຜີເຍີະເຊີ. ຂີ້ເຫຼັກກໍປັ່ນແລ້ວລຽບຮ້ອຍເດ້ເຈົ້າເອີຍ. ນີ້ຄືມັນກໍຕື່ນສວຍ ສ່ຳລະອ້ອມ ສອງປັ້ນກັບສ່ຳລະອ້ອມເດີເຈົ້າ. ມັນເງືມເງື ໂຊໄປເລີຍເນາະ. ແລ້ວກໍເອົາໄປອັດ ນີ້ໃຫ້ມັນພີ້ ມັນກໍບໍ່ດຳ. ນີ້ ນີ້ ຍະໄປເລີຍເນາະຊູ.